ວ່າສິນນັ້ນບໍ່ສະເໝີກັນແບບໃດ? ຜູ້ໜຶ່ງຈິດໃຈສູງ, ຜູ້ໜຶ່ງຈິດໃຈຕ່ຳ. ນັ້ນຄືສິນບໍ່ສະເໝີກັນ. ສິນມັນເປັນສິ່ງທີ່ວ່າ ເຄື່ອງຂົ່ມກິເລດບໍ່ໃຫ້ເຮັດບາບທັງປວງ. ຈິດຜູ້ໜຶ່ງມັນຢູ່ສູງ. ສູງແບບໃດ? ຄືເຂົາມີເມດຕາ, ມີເມດຕາຕໍ່ຜູ້ຄົນ ແລະ ສັບພະສັດ, ບໍ່ບຽດບຽນ ທັງກາຍ ວາຈາ ໃຈ. ອັນນັ້ນຈິດຢູ່ສູງແລ້ວ. ຄັນຈິດຜູ້ຢູ່ຕ່ຳ ຄືອາຄາດພະຍາບາດບຽດບຽນ, ຄືລາຄະ ໂທສະ ໂມຫະ ໂລພະ, ອັນນັ້ນຈິດຄືຢູ່ຕ່ຳ ຄືຕົກນະລົກ. ນີ້ແຫຼະເຂົາເອີ້ນວ່າສິນບໍ່ສະເໝີກັນ. ຖ້າຄົນມີສິນນະ ຈະບໍ່ບຽດບຽນ, ຈະບໍ່ອາຄາດ, ຈະບໍ່ພະຍາບາດ, ຈະບໍ່ອິດສາ, ຈະບໍ່ລິດສະຍາຜູ້ອື່ນເຂົາ. ເຂົາເອີ້ນວ່າມີແຕ່ເມດຕາ. ອັນນັ້ນເຂົາເອີ້ນວ່າສິນ, ຄົນມີສິນ, ຄົນຢູ່ສູງ. ຫຼຽວເຫັນໝົດນີ້, ປຽບສະເໝືອນຄືຕອນນີ້ເຮົາຢູ່ສູງນີ້, ຢູ່ໃນຈອມພູນີ້ຕອນນີ້, ຫຼຽວເຫັນທາງຕ່ຳ, ຫຼຽວເຫັນໝົດວ່າຕົ້ນໄມ້ໂຕນັ້ນມັນຫ່ຽວມັນເຊົາ, ຕົ້ນໄມ້ໂຕນັ້ນມັນຂຽວງາມ, ຕົ້ນໄມ້ຕົ້ນນັ້ນມັນງອກງາມມີແຕ່ດອກໄມ້. ນີ້ຄືເຮົາຢູ່ສູງ, ເຮົາຫຼຽວເຫັນທີ່ຕ່ຳ. ນີ້ແຫຼະເຂົາເອີ້ນວ່າສິນບໍ່ສະເໝີກັນ. ບໍ່ສະເໝີແບບໃດ? ຄືບໍ່ສະເໝີກໍວ່າ ຜູ້ໜຶ່ງຈິດໃຈຢູ່ສູງ, ຜູ້ໜຶ່ງຈິດໃຈຢູ່ຕ່ຳ. ນັ້ນແຫຼະເຂົາເອີ້ນວ່າສິນບໍ່ສະເໝີກັນນະ ຍາດໂຍມ. ເພາະສະນັ້ນ ຈົ່ງຂໍໃຫ້ມີສະຕິ ບຳເພັນພຽນພາວະນາ, ຮັກສາສິນ, ຈະເລີນເມດຕາ, ໃຫ້ຈິດໃຈຢູ່ສູງ, ມັນຈະງົດງາມເບີກບານ.